ນມາລ້ຽງສອງຄົນ. ເຜີໆ ອ້າຍຈຸນ້ອງຈ້ອຍຕາມມາ. ແມ່ນ ມັນຊິຫຍຸ້ງ ຄືວ່າ ອັນນີ້ກໍຄືວ່າຕັດບັນຫາ ຖ້າວ່າມາຫຼິ້ນມາຫຍັງ ມາຫຼິ້ນມາຫຍັງ ມາຢ້ຽມມາຢາມ ເຮົາຄິດຮອດກັນນີ້ ມາໄດ້ ບໍ່ໄດ້ຫ້າມ. ເພາະວ່າທາງໃນບ້ານເພິ່ນ ເພິ່ນກໍບໍ່ໄດ້ພ້ອມເດ້. ແມ່ນ. ບໍ່ໄດ້ພ້ອມວ່າ ສົມມຸດວ່າເອົາມາຢູ່ນີ້ນະ. ໂດຍ. ເພິ່ນກໍບໍ່ພ້ອມ ເຫັນວ່າມາຫຼິ້ນຊົ່ວຄາວ ນອນຄືນໜຶ່ງ ແມ່ນ ສອງຄືນນີ້ ໄດ້ຢູ່. ໄດ້ຢູ່ ມາຫຼິ້ນມາຫຍັງ ມານອນມາຫຍັງນຳເດັກນ້ອຍ ພໍ ເດັກນ້ອຍ ເຊົາຄິດຮອດກັນ. ເຫັນວ່າຄິດຮອດລູກເຕົ້າ ມາອາທິດໜຶ່ງເມືອ. ນັບມື້ເນາະ ນັບມື້ເຮົາຊິໃຫຍ່ອອກເຮືອນອອກຊານ ສົມມຸດວ່າເຮົາຢູ່ນຳແມ່ແທ້ ເຮົາໄປເອົາລູກເອົາເມຍ ເຮົາກໍໄດ້ອອກເຮືອນອອກຊານຄືເກົ່າ. ໂດຍ. ມັນອັນນັ້ນແຫຼະ ຄືວ່າຫຼັກໆແລ້ວກໍຄືວ່າບໍ່ໃຫ້ເອົາມາ ຈ້ອຍ. ມີແຕ່ວ່າເຮົາຢູ່ແບບນີ້ແຫຼະ ຢູ່ກັບເຂົາລຸງແກ້ວ ເຂົາບ່າວພອນ ກັບຊຸມອ້າຍໆ ຍັງຊິຊື້ເຂົ້າມາໃຫ້ຢູ່ເດ້ ຍັງຊິຊື້ເຂົ້າມາໃຫ້ນ້ອງຈ້ອຍຢູ່. ມື້ນີ້ວ່າຊິຊື້ມາ ບ່າວຈິດບໍ່ມາ ບໍ່ມີຜູ້ແກ່. ອັນນັ້ນ ເບິ່ງອ້າຍຊິຖ່າຍຮູບນີ້. ຂອບໃຈ. ໂດຍ ພໍໄດ້ເຕີມເງິນ ໂດຍ ເນາະ ຈັກໜ້ອຍຈັ່ງໄປຫາເຮັດວຽກເຮັດງານ. ສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພຽງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ. ກັບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງຊາຍໃຈເກີນຮ້ອຍພຽງເນາະ. ມາແຕ່ທີ່ໄຮ່ທີ່ນາຂອງອັນນ້ອງຈ້ອຍເນາະ ພຽງເນາະ ກັບລຸງແກ້ວກັບນ້ອງຈ້ອຍຫັ້ນແຫຼະ ກັບທາງພວກພາສີເພິ່ນເນາະ ພຽງເນາະ. ແລ້ວກະມາເຮືອນບາດນີ້ພີ່ນ້ອງເອີຍ ມາເຮືອນເນາະ ເຮືອນ ແລ້ວກະມີເລື່ອງຊິລົມກັບອັນລຸງແກ້ວ ແລ້ວກະທາງນ້ອງຈ້ອຍແດ່. ຈະໄປທາງໃດແດ່ທາງນ້ອງຈ້ອຍກະ? ດີ ໂດຍ ໄປທາງໃດແດ່ນ້ອງຈ້ອຍກະ? ໄປ ເອີ້ນເບິ່ງນະ. ໂດຍ. ນັ່ງຢູ່ທາງນີ້ກໍໄດ້ລູກ ມັນມືດ ມັນຢາກມືດ ມັນຍ້ອນແສງມືດພຸ້ນ. ຄຳວ່າເຮົາເຮັດຈະດີແກ່ຊ່ຳນັ້ນກໍພໍເຮັດຢູ່ດອກເນາະ. ໂດຍ. ພໍເຮັດຢູ່ ຄຳວ່າເຮົາເຮັດອັນດູແລມັນໄດ້ນະ ຄັນໄຮ່ຄັນນາມີນ້ຳມີຫຍັງຈະດີ. ໜຶ່ງມາທາງເທິງກະມັນເປັນນາຄົນອື່ນເດ້ ນ້ຳມັນກະຕ້ອງຊຶມລົງມານາເຮົາ. ແມ່ນ. ມັນຊິເປັນນາອ່າງຢູ່ ຖືວ່າມັນເປັນທາງນ້ຳຜ່ານຕະຫຼອດ ຖືວ່າອັນນັ້ນຢູ່ດອກ ກໍທຳມະດາຢູ່. ທີ່ລຸງຄິດກໍວ່າທຳມະດາຢູ່ບໍ່? ຊ່ຳນີ້ລາຄາ ແມ່ນ ທຳມະດາຢູ່ ເນາະ. ພໍເອົາ ພໍຟັງເນາະ. ໂດຍ. ພໍເອົາພໍຟັງ ເພາະວ່າຄືອັນເຮົາເວົ້າຫັ້ນແຫຼະ ແບບວ່າ ຄື FC ບາງຄົນເພິ່ນກໍບໍ່ນັ້ນ ບັດສົມມຸດວ່າເຮົາຊິໄປຟັງ FC ບັດບາງເທື່ອບັດອ່ານໃນຄອມເມັນເນາະ ມີແຕ່ຄົນບໍ່ພ້ອມຫັ້ນນະ ວ່າມັນໜ້ອຍມັນຫຍັງຫັ້ນນະ. ໂດຍ. ບັດນີ້ສົມມຸດວ່າຕໍ່ໄປເຮົາໄປຫາຊື້ໝ່ອງອື່ນບໍ່ໄດ້ ຜູ້ໃຫຍ່ເພິ່ນຢ່າຊື້ໃຫ້ ບັດແຮງແລ້ວແຮງບໍ່ໄດ້ຫຍັງຫັ້ນນະ. ມັນກໍບໍ່ນ້ອຍປານໃດແຫຼະ ມັນ ແມ່ນ ເທົ່າກັບ 3 ໄລ່ເລີຍເນາະ. 3 ໄລ່ບໍ່? ໂດຍ ປະມານ 3 ໄລ່ ແນວ 0.5 ມັນກໍເຄິ່ງເຮັກຕາເດ້. 3 ໄລ່. ໂດຍ. ທຳມະດາເນາະ. ໂດຍ ທຳມະດາ. ກໍໃຫ້ມັນເຮົາເຮັດປັບຈຸບເຈຍ ປົວແປງເອົາຈຸບເຈຍກໍຖືວ່າໂອເຄແລ້ວ ນາສ່ຳນີ້. ແມ່ນໆ ນາເຮົາຫຼຸດເປັນໄຮ່ໃຫຍ່ນັ້ນ 3 ໄລ່ນະ ເຮົາເຮັດເຂົ້າໄດ້ຮອດ 40 ປາຍພຸ້ນເດ້. ໂດຍ. ປີໃດບໍ່ໄດ້ກໍຈະໄດ້ຢູ່ 30 ປາຍ. ໂດຍ. 30 ປາຍກະສອບນະ ສ່ຳເຮົາກິນໃນຄອບຄົວນີ້ກໍກຸ້ມຢູ່. ໂດຍ. ເຮົາປັບເປັນໄຮ່ໃຫຍ່ໄຮ່ຫຍັງ. ທີ່ແມ່ນວ່າມີເງິນມີຄຳຂໍຊື້ໂຕບົດມັນຄົດໃນຫ້ອງອະ. ແຮງງາມເນາະ ສີແຈງງາມໄວ້ນະ. ຊື້ແບບເຫະມາໃຫ້ມັນຊື່ເນາະ. ເປັນໄລ່ແລ້ວຕາມແນວມັນຂາດໄລ່ໜຶ່ງບໍ່ໄດ້ ເນາະ. ຕາມແນວ ໂອ້ ໄດ້ເປັນໄລ່ຢູ່ເດ້. ດິນຍັງຫຼາຍເຕີບ. ວ່າຄົນອື່ນ ອັນຄຳວ່າແບບມັນເຈົ້າຂອງທີ່ເພິ່ນກໍລາງເທື່ອມັນບໍ່ຄັກບໍ່ງາມ ເທື່ອເພິ່ນຂາຍຖືກກໍມີເນາະ. ໂດຍ. ແລະຫາເງິນຫາຄຳໄດ້ລາງເທື່ອນັ້ນ ຫາຄຳມັນຕ້ອງຈ້ອຍ ມີໂອກາດຢູ່. ໂດຍ. ໂອກາດ ຍັງນ້ອຍຍັງໜຸ່ມເນາະ. ຍັງນ້ອຍຍັງໜຸ່ມແບບເຮົານັ້ນ ມີແຕ່ວ່າຕັ້ງມຸກຕັ້ງໃຈຈະດີໄດ໋ ບັດນີ້ສົມມຸດວ່າໄດ້ເງິນໄດ້ຄຳ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ກໍເກັບ ເພາະວ່າເຈົ້າຕ້ອງຮັບພາລະແບບເສຍຄ່າຟືນຄ່າໄຟແນວນັ້ນແນວນີ້ເນາະລຸງ. ແມ່ນ. ເສຍໃບຕະຫຼອກຕະລິນແຕ່ລະປີບາດນີ້. ແມ່ນ. ບໍ່ແມ່ນວ່ານັ້ນແຫຼະ ລາວບໍ່ໄດ້ເສຍແລ້ວ ບັດນີ້ລາວມອບໂອນກຳມະສິດໃຫ້ເຮົາໄດ໋. ມອບໄດ້ ມີແຕ່ເຮົາເສຍເອງ ເວລາ ແມ່ນ ເສຍເອງແລ້ວບັດ ເສຍເອງ ທັງຄ່າຟືນຄ່າໄຟ ທັງດິນໂຕນີ້ ໂດຍ ວ່າເຮົາຕ້ອງອັນນັ້ນ ຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ ຖືວ່າມັນກະແປະກັບມັນໄຮ່ນາໄຮ່ໂຕທີ່ອັນນັ້ນແດ່ ສົມມຸດວ່າເຮົາເວົ້າ ສົມມຸດເຮົາບໍ່ຊື້ ອັນນີ້ສົມມຸດເຮົາບໍ່ຊື້ ມີໄຮ່ດຽວນັ້ນ ໄຮ່ດຽວນັ້ນບັດ ສົມມຸດລາວເວົ້າວ່າບໍ່ຢາກໃຫ້ເຮົາກໍໄດ້ ເຮົາບໍ່ໄດ້ມີ ແມ່ນ ຊື່ ບໍ່ໄດ້ມີຫຍັງ ບໍ່ໄດ້ມີແປະໂປ້ລາຍມື ແມ່ນ ລາວເວົ້າໄປແນວໃດກໍໄດ້ແຫຼະ ແມ່ນ ມູນມັນຂຶ້ນກັບລາວເດ້ ແມ່ນໆ ລາວຊິເວົ້າໄປແນວໃດກໍໄດ້ ກໍເຮົາຊິຕັດສິນໃຈວ່າ ຊື້ເລີຍໂລດແຫຼະ ເພາະວ່າຖ້າເຮົາບໍ່ຊື້ນີ້ ນ້ອງຈ້ອຍອາດຊິບໍ່ໄດ້ຫຍັງຫັ້ນນະ ແມ່ນ ລວມທັງອັນໄຮ່ດຽວນັ້ນທີ່ວ່າເພິ່ນເວົ້າວ່າຂອງພໍ່ເພິ່ນຂຸດນະ ອາດກໍຊິບໍ່ໄດ້ອີກໂຕນັ້ນກໍ ອັນນີ້ໃຊ່ແນ່ ບັດນີ້ເຮົາໄດ້ເບິດຄູ່ໄຮ່ ໄດ້ມອບກຳມະສິດມາຫຍັງເບິດຄູ່ໄຮ່ໄດ້ ມີແຕ່ໄດ້ເງິນໄດ້ຄຳກໍປົວແປງເອົາເນາະບັດນີ້ ແມ່ນໆໆ ໄດ້ເງິນໄດ້ຄຳກໍປົວແປງ ດຸດມາຫຍັງກໍ ສົມມຸດວ່າຜູ້ໃຫຍ່ເພິ່ນດຸດໃຫ້ ເຮົາບໍ່ມີລົດມີຫຍັງກໍ ໂດຍ ອາໄສລຸງນີ້ແຫຼະ ໃນເລື່ອງ ອີກເລື່ອງໜຶ່ງອີກເນາະ ເພາະວ່າເຮົາກໍຊິນັ້ນ ໃນມື້ວານນີ້ ທາງແມ່ນ້ອງຈ້ອຍມານີ້ກໍຫຼາຍ FC ຫຼາຍຄົນເພິ່ນກໍມຸມມອງເປັນສຽງດຽວແຫຼະ ຫຼາຍກວ່າ ແບບວ່າຖ້າຊິມາຢູ່ພີ້ ຄືລາວເວົ້າຫັ້ນນະ ມັນແບບ ມັນຊິເກີດບັນຫາທີຫຼັງແຫຼະ ມັນຊິຍາກ ເພາະວ່າໜຶ່ງມານີ້ ຖ້າລາວມາຢູ່ນີ້ ລາວມາບັດ ລາວຊິເອົາຫຼານມາ ເອົາຫຼານມານີ້ ຄືວ່າເປັນພາລະໂລດແຫຼະ ຄຳເອົາຫຼານມານີ້ ໂດຍ ແມ່ມັນຊິໄປຫາເງິນ ບັດນີ້ ສົມມຸດວ່າແມ່ມັນໄປຫາເງິນ ຈັກໜ້ອຍວ່າເຫັນຮູ້ວ່ານ້ອງຈ້ອຍມີຜູ້ໃຫຍ່ດູຫຼອກດູແລ ບັດໄປຫຼິ້ນໄປທ່ຽວ ບໍ່ສົນໃຈກັບລູກກັບຫຍັງ ອາໄສໃຫ້ຜູ້ນີ້ຊິເປັນຜູ້ລ້ຽງຜູ້ຫຍັງໂລດ ຫາເງິນລ້ຽງ ແມ່ນ ມັນ ນັບຊື້ນົມຊື້ເຂົ້າແຫຼະ ແມ່ນໆ ມັນຊິເປັນພາລະມານຳຫຼັງຫັ້ນນະ ໂດຍ ທີ່ວ່າຫ້າມເລີຍວ່າບໍ່ໃຫ້ນັ້ນ ຖ້າມາແຕ່ແມ່ຄົນດຽວນະ ຍັງວ່າພໍໃຄແດ່ ອັນນີ້ບັດເອົາຫຼານມາລ້ຽງສອງຄົນ ເຜີໆ ອາດຢູ່ນ້ອງຈ້ອຍຕາມມາ ແມ່ນ ມັນຊິຫຍຸ້ງ ຄືວ່າ ອັນນີ້ກໍຄືວ່າຕັດບັນຫາ ຖ້າວ່າມາຫຼິ້ນມາຫຍັງ ມາຫຼິ້ນມາຫຍັງ ມາຢ້ຽມມາຢາມ ເຮົາຄິດຮອດກັນນີ້ ມາໄດ້ ບໍ່ໄດ້ຫ້າມ ເພາະວ່າທາງໃນບ້ານເພິ່ນກໍບໍ່ໄດ້ພ້ອມເດ້ ແມ່ນ ບໍ່ໄດ້ພ້ອມວ່າ ສົມມຸດວ່າເອົາມາຢູ່ນີ້ນະ ໂດຍ ເພິ່ນກໍບໍ່ພ້ອມ ເຫັນວ່າມາຫຼິ້ນຊົ່ວຄາວ ນອນຄືນໜຶ່ງ ແມ່ນ ສອງຄືນນີ້ ໄດ້ຢູ່ ໄດ້ຢູ່ ມາຫຼິ້ນມາຫຍັງ ມານອນມາຫຍັງນຳເດັກນ້ອຍ ພໍ ເດັກນ້ອຍ ເຊົາຄິດຮອດກັນ ເຫັນວ່າຄິດຮອດລູກເຈົ້າ ມາອາທິດໜຶ່ງເມືອ ນັບມື້ເນາະ ນັບມື້ເຮົາຊິໃຫຍ່ອອກເຮືອນອອກຊານ ສົມມຸດວ່າເຮົາຢູ່ນຳແມ່ແທ້ ເຮົາໄປເອົາລູກເອົາເມຍ ເຮົາກໍໄດ້ອອກເຮືອນອອກຊານຄືເກົ່າ ໂດຍ ມັນອັນນັ້ນແຫຼະ ຄືວ່າຫຼັກໆແລ້ວກໍຄືວ່າບໍ່ໃຫ້ເອົາມາ ຈ້ອຍ ມີແຕ່ວ່າເຮົາຢູ່ແບບນີ້ແຫຼະ ຢູ່ກັບເຂົາລຸງແກ້ວ ເຂົາບ່າວພອນ ກັບຊຸມອ້າຍໆນີ້ແຫຼະ ເບິ່ງແຍງກັນແຫຼະ ຄັນວ່າຄິດຮອດກະໂທໃຫ້ເພິ່ນມາເດັ່ນ ເພາະວ່າລາວນະບໍ່ແມ່ນໂຕຄົນດຽວ ຕາມທີ່ວ່ານັ້ນ ມັນຫຼາຍຄົນ ມັນຫຼາຍຄົນນະ ຕ້ອງສາມຂຶ້ນເມືອ ແມ່ນ ໜຶ່ງມາເນາະ ວ່າຊິເອົາຫຼານມາລ້ຽງ ຄືລາວເວົ້ານຳເຮົາວ່າ ແມ່ມັນຊິໄປຫາເງິນ ໄປຫາເງິນ ບໍ່ຮູ້ເນາະ ຮູ້ວ່າມີຜູ້ໃຫຍ່ຊື້ເຂົ້າຊື້ນ້ຳໃຫ້ກິນແນວນັ້ນແນວນີ້ ບັດຊິບໍ່ຢາກສົນໃຈກັບລູກກັບຫຍັງ ມີແຕ່ວ່າອາໄສແມ່ກັບອາໄສນ້ອງຈ້ອຍເບິ່ງ ມັນບໍ່ຄືແລ້ວ ມັນບໍ່ແມ່ນລູກເຮົາເນາະ ເຮົາຊິມາຮັບລ້ຽງແບບນັ້ນ ມັນກໍບໍ່ໄດ້ ບໍ່ໄດ້ແບບນັ້ນ ຄືວ່າຄວາມຍັງບໍ່ມີຫຍັງເກີດຂຶ້ນນີ້ ຄືວ່າເຮົາຕັດບັນຫາໂຕນີ້ອອກຊະ ຈັກໜ້ອຍມັນເປັນຫຍັງມານີ້ ມັນຊິບໍ່ມີຄົນຮັບຜິດຊອບເນາະລູກ ໂດຍ ມັນຊິຍາກ ມີແຕ່ວ່າຄຳວ່າລາວຢາກມາຫຼິ້ນມາຫົວ ເຮົາກໍໂທຫຼິ້ນນຳກັນ ຄິດຮອດກໍມາຫຼິ້ນນຳກັນແບບນີ້ນະ ຄືລາວເວົ້າມື້ວານນີ້ວ່າ ຄ່ຳມາແລ້ວຢາກເຮັດໃບຍົກຍ້າຍມາໂລດນະ ເຮົາບໍ່ພ້ອມ ບໍ່ທັນໄດ້ເຮັດ ເຮັດກະ ເຂົາກໍພິຈາລະນາຢ່າງໃຫຍ່ ເພາະວ່າທາງໃນບ້ານເພິ່ນກໍສະເໜີມາແລ້ວ ບໍ່ພາວໃຫ້ຮັບເອົາ ແມ່ນໆໆ ເພາະວ່າເຮົາຕ້ອງຄົ້ນຄວ້າກັນຄັກແນ່ກ່ອນ ແມ່ນ ກ່ອນຊິຮັບເອົາຄອບຄົວແມ່ນ້ອງຈ້ອຍເຂົ້າມານະ ໂດຍ ເຫັນວ່າມາຫຼິ້ນອາທິດໜຶ່ງສອງອາທິດແລ້ວເມືອ ໂດຍ ໄດ້ ບໍ່ເປັນຫຍັງ ແມ່ນໆ ເຫັນວ່າ ສົມມຸດເນາະ ອັນນີ້ໃນນາມສົມມຸດ ແບບວ່າ ສົມມຸດວ່າລູກລາວເນາະ ຜູ້ລາວຢູ່ນຳນີ້ ແຕ່ລະຄົນນະ ບໍ່ຮັບເບິ່ງລາວແລ້ວ ບໍ່ລ້ຽງລາວແລ້ວນີ້ ໂດຍ ຄຳວ່າແມ່ບໍ່ມີບ່ອນຢູ່ແທ້ນີ້ ເຮົາຈັ່ງເອົາມາ ໂດຍ ເອົາແບບຊີ້ຊະ ແນວເພື່ອອັນ ມັນຊິນັ້ນ ຄືເຮັດໄປຍົກຍ້າຍ ມານີ້ກະຍັງຄ້າງຄາຢູ່ ບໍ່ທັນໄດ້ໄປອັນນັ້ນ. ນາຍບ້ານເພິ່ນກໍ ເພິ່ນເວົ້າເທົ່າໃດ 300,000 ບໍ ເອົາເງິນໄປແຈ້ງເພິ່ນ. ເອົ້າ ຄືວ່າເຮົາເຮັດແລ້ວຕອນນັ້ນ ຄືວ່າເຮົາເອົາເງິນໃຫ້ແລ້ວ. ເຮັດແລ້ວ. ແຕ່ຍັງຄອບມາໃຫ້ສັກເດ້. ຄອບໃຫ້ສັກ ຄອບໃຫ້ສັກກໍ 700,000 ຄອບເຂົ້າ ແຕ່ວ່າບໍ່ໄດ້ຄອບ ບໍ່ໄດ້ຄອບເຂົ້າເລີຍ ມາຍ້າຍ ເພາະວ່າຕົວເອງເລີຍຄົ້ນຄວ້າຢູ່ໃນຄະນະວ່າ ລາວກໍໄປຂຶ້ນກັບພໍ່ລາວ ຄືສະໝ້ອຍເລີຍ. ຄືນ້ອງຈ້ອຍນີ້ ລາວຢູ່ພີ້ຕະຫຼອດຢູ່ແລ້ວນີ້ ລາວບໍ່ໄດ້ເມືອຢູ່ພຸ້ນ ຕັ້ງແຕ່ນ້ອຍຈົນໃຫຍ່ ໃຜກໍຮູ້ ໃຜກໍເຫັນເບິດບ້ານ. ໂດຍ. ມັນອັນນັ້ນຢູ່ແລ້ວໂຕນີ້ນະ ໃຜກໍຮູ້ກໍເຫັນ. ບັດນີ້ແຫຼະ ມີແຕ່ວ່າຢູ່ໃນຄວາມດູແລຂອງເຈົ້າ ແຈ້ງນາຍບ້ານໄວ້ ຖ້າວ່າມື້ໃດມື້ໜຶ່ງຜູ້ໃຫຍ່ເພິ່ນໃຫ້ເງິນມາ ຖ້າເຮົາໄປເອົາຊື່ເຂົ້າສຳມະໂນຄົວນີ້ ມັນເສຍຄ່າໃຊ້ຈ່າຍເທົ່າໃດແຫຼະ ເຮົາຈັ່ງ ໂດຍ ຄ່ອຍລົມກັນອີກເທື່ອໜຶ່ງ ໂດຍ ໃນໂຕນັ້ນ. ເພາະວ່າຕອນນີ້ເຮົາຍັງບໍ່ໄດ້ຊື່ເຂົ້າໃນສຳມະໂນຄົວ. ຍັງແລ້ວ. ແມ່ນໆ. ຍັງບໍ່ຂຶ້ນສຳມະໂນຄົວ. ໂດຍ ມັນກໍເລີຍອັນນັ້ນກ່ອນ ເອົາໄວ້ກ່ອນໃນເລື່ອງນີ້ ເພາະວ່າໃນເລື່ອງອັນວ່ານ້ອງຈ້ອຍຢູ່ບ້ານນີ້ໂດຍກຳເນີດນະ ມັນ ລາວຢູ່ນີ້ຢູ່ແລ້ວ ເພາະວ່າໃຜກໍເຫັນເນາະ. ສ່ຳວ່າເກີດຢູ່ພີ້. ແມ່ນໆ ຕັ້ງແຕ່ທີ່ໃດແລ້ວ ບໍ່ໄດ້ເມືອຢູ່ພຸ້ນ. ນັ້ນແຫຼະພີ່ນ້ອງເນາະ ແຕ່ວ່າໃຫ້ FC ຫາຍຫ່ວງເນາະ ໃນແບບວ່າຖ້າມາຫຼິ້ນ ມາຫຼິ້ນມາຫຍັງນະ ບໍ່ເປັນຫຍັງ ນ້ອງຈ້ອຍໂທລາວມາຫຼິ້ນໂລດ ຄັນລາວຢາກມາຫຼິ້ນມາຫຍັງ ເຮົາບໍ່ໄດ້ຫ້າມແບບວ່າໃຫ້ແມ່ລູກບໍ່ໃຫ້ເຈີບໍ່ຫຍັງກັນ ມັນບໍ່ແມ່ນເນາະລຸງເນາະ. ມັນແມ່ນ ມາຫຼິ້ນມາ ມາຫຼິ້ນມາແອ່ນນະ ໃຜກໍມາ ເອື້ອຍອ້າຍກໍມາ ຄັນມາແນວມາຫຼິ້ນມາຫຍັງ ມັນ ເຮົາບໍ່ໄດ້ຫ້າມວ່າມາແລ້ວບໍ່ໄດ້ໃຫ້ເຂົ້າເດີ່ນບ້ານເດີ່ນເຮືອນນະ ບໍ່ແມ່ນດອກ. ບໍ່ແມ່ນ ບໍ່ໄດ້ຫ້າມນະ. ແມ່ນໆ. ຄືອ້າຍຂອງນ້ອງຈ້ອຍຢາກມາຫຼິ້ນກໍມາ. ແມ່ນ. ອັນນີ້ບໍ່ໃຫ້ແບບສ້າງເລື່ອງ ແມ່ນໆ ຄວາມວຸ່ນວາຍໃນເຮືອນ. ນີ້ພີ່ນ້ອງເອີຍ ຊີ້ແຈງໃຫ້ FC ຮູ້ ແລ້ວກະທາງຜູ້ຫຼັກຜູ້ໃຫຍ່ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກະ ເພິ່ນຄຳຫຼາຍຄົນນະ ເພິ່ນກະອາດຊິດູແລບໍ່ໄດ້ ເພິ່ນເວົ້າ. ໂດຍ. ມີແຕ່ນ້ອງຈ້ອຍຜູ້ດຽວແຄ່ແນ່ ແຕ່ວ່າໃນສ່ວນເລື່ອງແມ່ ຄືຜູ້ໃຫຍ່ເພິ່ນເວົ້າວ່າ ສະເພາະແຕ່ແມ່ນັ້ນໄດ້ ເພາະວ່າມັນເປັນສາຍເລືອດເນາະ ເປັນສາຍເລືອດຂອງລາວ ແຕ່ວ່າອ້າຍເອື້ອຍນ້ອງນີ້ ອ້າຍເອື້ອຍນ້ອງແບບນັ້ນກະ ມັນເປັນຄົນລະພໍ່ເດ້ ຄົນລະພໍ່ ໜຶ່ງມາແຕ່ກີ້ກະຄືວ່າມີການຜິດຖຽງກັນເນາະ. ແມ່ນ. ມີການຜິດຖຽງຈົນຮ້າຍວ່າບໍ່ໃຫ້ນ້ອງຈ້ອຍນອນຢູ່ຖຽງຢູ່ຫຍັງ ຈັ່ງຊີ້ຫັ້ນແຫຼະ ເພິ່ນກະເລົ່າມາກະແມ່ນຄວາມເພິ່ນ ຖືກຄວາມເພິ່ນພີ່ນ້ອງເອີຍເນາະ ເພາະວ່າເພິ່ນກະເບິ່ງຄລິບຢູ່ຕັ້ງແຕ່ຕົ້ນເລື່ອງຈົນຈົບ ຈົນເຖົ້າຊ່ວຍມາຈົນເຖິງປັດຈຸບັນນີ້ ຈົນຊື້ທີ່ໄຮ່ທີ່ນາ. ເນຍ ເພິ່ນກະ FC ເພິ່ນກະຫຼາຍຄົນເນຍ ເປັນຫ່ວງວ່າຢາກໃຫ້ເຮົາຄິດດີໆນະ ຢ້ານເຮົາເອົາມາແບບບໍ່ອັນຟັງໃຜຫັ້ນນະ. ແມ່ນ. ວານນີ້ລາວກະແຄ່ວ່າມາຢ້ຽມວ່ານ້ອງຈ້ອຍເຈັບປາກ ແລ້ວລາວກະຖາມເຮົາວ່າ ຄັນຊິມາຢູ່ແນວນັ້ນແນວນີ້ນີ້ ເຮົາກະໃຫ້ຄຳຕອບບໍ່ໄດ້. ຕອນຈະລົງໄປຊື້ຢາທາປາກໃຫ້ ຢາ ຄືມັນມີຢາທາຢູ່ ມີ ທາມັນກໍແຫ້ງເລີຍແຫຼະ. ແມ່ນ ຄັນຮູ້ຈັກເຄືອອັນນັ້ນ ເຄືອກະຫົກ ອັນເປັນຢາງມາຈ້ຳໃສ່ ເຄືອປະສົງບໍ່? ຈັກແຫຼະ ອັນເອີ້ນບໍ່ຄືກັນ ບ້ານເຮົາເອີ້ນເຄືອກະຫົກ. ແມ່ນແຫຼະ ເຄືອປະສົງນັ້ນແຫຼະ. ແມ່ນ. ມັນເປັນຢາງແປະໃສ່. ມັນກໍຊິແສບໆໜ້ອຍໜຶ່ງ. ເຫັນບາງຄົນກໍເຊົາ. ແມ່ນ ບາງຄົນກໍເຊົາ ບາງຄົນກໍບໍ່ເຊົາເນາະ. ແມ່ນ ຄືເວົ້ານະ ແລ້ວກໍໄປສັງກໍເພິ່ນເວົ້າມື້ວານວ່າ ເຮົາລືມເລີຍ ໜຶ້ງເຂົ້າຮ້ອນໆ ວ່າຕອນເຊົ້າ ແປະໃສ່ໂລດ. FC ວ່າເອົາເຂົ້າຮ້ອນໆນະ ຄຳໜຶ່ງວ່າມາຈ້ຳໃສ່ວ່າ ຈ້ຳໃຫ້ໄກ່ກິນເດ້. ຈ້ຳແລ້ວກໍກິນໄປ ວ່າເຊົາ ເພິ່ນ ໃຫ້ໄກ່ກິນ. ວ່າເຮົາກໍເຄີຍເປັນຢູ່ ບາງເທື່ອກໍອາດຊິເປັນຢາງໝາກມ່ວງ ເຈົ້າກັດໝາກມ່ວງ ມັນຖືກນະ ຕະກີ້ເຮົາກໍເປັນເລື້ອຍໆ ໄດ້ປາກເປື່ອຍ ພະຍາຍາມນະ ປາແດກ ອັນນີ້ແປ້ງບໍ່ຖືກ ແປ້ງຖືກຫຼາຍ ແປ້ງຜູ້ສາວລູບມື້ສົງການນຳຈັກເນາະ. ໄປອອກໄປຫຼິ້ນນ້ຳເດ້ກັບນ້ອງຫຼ້າ. ອອກຫຼິ້ນນ້ຳຢູ່ນອກພຸ້ນ. ອອກຫຼິ້ນນ້ຳຢູ່ແຄມທາງ. ເນາະ ພີ່ນ້ອງເນາະ ມີແຕ່ວ່າດຽວເຮົາຊິອັນ ເອົາເງິນໃຫ້ທາງນ້ອງແກ້ວ ພີ່ນ້ອງເນາະ. ອັນນີ້ບໍ່ໄດ້ແມ່ນແບບວ່ານັ້ນນີ້ດອກພີ່ນ້ອງ ມີແຕ່ວ່າໃຫ້ຄ່ານ້ຳໃຈເພິ່ນ ແບບວ່າພາໄປພາມາ ພາເຕັ້ນພາແລ່ນເນາະ ໃນເລື່ອງອັນ ແມ່ນຫຍັງ ຮ້ອງຫຍັງບັດນີ້ພີ່ນ້ອງ. ຈ້ອຍຊິເອົາຢູ່ບໍ່ນ້ອງຈ້ອຍ? ຮະ? ເອົາຢູ່ບໍ່ເຈົ້ານ້ອງຈ້ອຍ? ໂຕນີ້ໃຫ້ນ້ອງແກ້ວໂຕນີ້ເນາະ. ຂອບໃຈ ຂອບໃຈ. ດຽວຊິເອົາໃຫ້ນ້ອງຈ້ອຍກ່ອນ. ຊື້ຢາປ້ານປາກ ມື້ອື່ນຍັງຊິຊື້ເຂົ້າມາໃຫ້ຢູ່ເດ້ ຍັງຊິຊື້ເຂົ້າມາໃຫ້ນ້ອງຈ້ອຍຢູ່. ມື້ນີ້ວ່າຊິຊື້ມາ ບ່າວຈິດບໍ່ມາ ບໍ່ມີຜູ້ແກ່. ຊື້ໂຄມ. ຊື້ໂຄມ ຈະໄດ້ໂຄມອີກ ໄດ້ໂຄມກັນຂຽດບໍ່? ມັນເຄື່ອງຫຼິ້ນເກມນະ ເນາະ ວຽງ. ເຮົາຫຼິ້ນນີ້ ວ່າກ້ານອຶ່ງເປັນເນາະ ເບິ່ງ ຄຳວ່າຝົນຕົກມາແລງ ອ້າຍຊິມາກິນຕົ້ມອຶ່ງນຳ. ເອົານີ້ໃຫ້ເຈົ້າ ມື້ອື່ນອ້າຍຊິຊື້ອັນພວກເຂົ້າມາໃຫ້ ພວກເຂົ້າພວກມາມ່າມາ ພໍໄດ້ຕົ້ມກິນຕອນຄ່ຳຕອນຄືນ. ອັນນັ້ນ ເບິ່ງອ້າຍຊິຖ່າຍຮູບນີ້. ອັນນີ້ແບບວ່າບໍ່ໄດ້ແມ່ນວ່າຈ້າງວ່າຫຍັງເດີລຸງເດີ. ໂດຍ ອັນນີ້ເຮົາໃຫ້ນ້ຳໃຈແບບວ່າ ໂດຍ ທາງຜູ້ຫຼັກຜູ້ໃຫຍ່ເພິ່ນກະບອກເຮົາມາແດ່. ອັນນີ້ບໍ່ໄດ້ແມ່ນວ່າຈ້າງລຸງແນວນັ້ນແນວນີ້ດອກພີ່ນ້ອງເອີຍເນາະ. ໃຫ້ນ້ຳມົກນ້ຳໃຈແບບພາເຮົາໄປ ມັນກະຫຼາຍເທື່ອໄດ໋ ສອງສາມເທື່ອໄດ໋. ແມ່ນ ໄປອັນນານ ເປັນນ້ຳຈິດນ້ຳໃຈ. ແມ່ນ ເປັນນ້ຳຈິດນ້ຳໃຈຈາກຜູ້ໃຫຍ່ເພິ່ນ. ເພິ່ນກໍເລີຍໃຫ້ບ່າວວຽງມາມອບໃຫ້. ມາຫຍັງ? ມັນເກມຈົນເອີ້ນໄປຫຼິ້ນເນາະ ຈັກຊ່ຳໃດເນາະ. ຢ່ານອນ ພາກັນນອນເດິກຫຼາຍ ຕອນຄ່ຳຕອນຄືນ. ວ່ານັ້ນ ຈົນ 11 ໂມງກໍຫຼິ້ນເກມ. ແລ້ວເຮົານອນຜູ້ດຽວ ເຮົາມື້ອື່ນນີ້ກໍໄປເດີ. ນອນຜູ້ດຽວບໍ່ດຽວນີ້? ໂດຍ. ຜູ້ດຽວ. ນ້ອງຖ້ວຍບໍ່ໄດ້ມານອນນຳບໍ່? ຖ້ວຍນອນພຸ້ນມື້ຄືນ. ນ້ອງຫຼ້າມາຫຼິ້ນນຳລາວຄັນວ່າ ນ້ອງຫຼ້າບໍ່ມາຫຼິ້ນ. ເປັນຫຍັງດອກ ມີແຕ່ເຮືອນອ້ອມໜ້າອ້ອມຫຼັງແຫຼະບັດນີ້ນະ. ມີຫຍັງ ສົມມຸດວ່າມີຄົນມາເອີ້ນຕອນຄືນຕອນຄ່ຳນະ ໃຫ້ໂທ ໂທໃສ່ໝູ່ ໂທໃສ່ນ້ອງຫຼານ ໂທໃສ່ໃຜກໍໄດ້ ບໍ່ຟ້າວໃຫ້ເປີດປະຕູປະຕ່າງອອກມາໂລດໄດ໋ເນາະລຸງເນາະ. ໂທໃສ່ທ້ອງ ອັນນັ້ນບໍ່ ເພິ່ນເມື່ອຍ ເມື່ອຍບໍ່ວານ ລົບລົງບໍ່ຫຼັບເລີຍເດ້. ຮູ້ສຶກວ່າຫຼັບກ່ອນໝູ່ວານເນາະ ລົບລົງນອນຫຼິ້ນນະ ບໍ່ຫຼັບນະ. ແມ່ນ ກໍເລີຍບໍ່ໄດ້ປຸກໄປເລີຍ. ດຽວມື້ອື່ນຊິຊື້ເຂົ້າມາໃຫ້ອັນນ້ອງຈ້ອຍໄວ້ໜຶ້ງໄວ້ຫຍັງ ມາມ່າມາຫຍັງຫັ້ນແຫຼະ ຊິຊື້ເຂົ້າມາໄວ້ກິນນຳກັນຫັ້ນແຫຼະ ນຳກັນ. ມັນອັນນັ້ນແລ້ວເບິດໄດ໋ ບັດນີ້ ທີ່ໄຮ່ທີ່ນາ. ເບິດເລີຍເງິນໃຫ້ຕອນນັ້ນບໍ່ ຫຼິ້ນສົງການ? ໂດຍ. ເນາະ. ໂອ້ ອອກກັນ ອອກກັນຊື້ເປັດອີກເດ້ຊະ ເພິ່ນກໍໄດ້ ກິນປີ້ງເປັດອີກ. ອອກໄປເຮັດ ໄປຫຼິ້ນຢູ່ນອກ ນອກເຮືອນ ນອກພຸ້ນບໍ່? ຫຼິ້ນຫຼັງນອກ. ແລ້ວມີຫຍັງກໍອາໄສອັນລຸງແກ້ວປ້າພອນນີ້ແຫຼະ ມັນຢູ່ໃກ້ຢູ່ ເພິ່ນຢູ່ໃກ້ຢູ່ຫຍັງ ແລ້ວແບບມີຫຍັງກໍໃຫ້ບອກກັນ ຖາມກັນ ຄັກບໍ່ແນ່ຫຍັງເນາະລຸງເນາະ. ໂດຍ. ມີຫຍັງກໍອັນນັ້ນ ເຮົາກໍບໍ່ໄດ້ແມ່ນວ່າອັນນັ້ນອັນນີ້ພີ່ນ້ອງເອີຍ ເພາະວ່າເຮົາມາຢູ່ພີ້ແຫຼະ ເຮົາກໍ ອັນນ້ອງຈ້ອຍ ຄືນ້ອງຈ້ອຍກໍຊ່ຳລູກເພິ່ນຜູ້ໜຶ່ງແຫຼະ. ແລະສົມມຸດວ່າບໍ່ຊື້ໄວ້ນານີ້ເນາະ ສົມມຸດວ່າ ໂດຍ ຢູທູບເບີບໍ່ເຂົ້າມາ ໃຜກໍບໍ່ໄດ້ເຂົ້າມາຖ່າຍ ຫຼາຍໆຄົນຢ່າ ໃຜກໍຢ່າ ເດີ ຫ້ວຍໄປເດ້ ແລ້ວກໍບໍ່ໄດ້ເລີຍເດ້ ບໍ່ໄດ້ຫຍັງແລ້ວ ແຮງບໍ່ໄດ້. ອັນນີ້ດີແລ້ວໄດ້ ດີແລ້ວໄດ້ມີບ່ອນເຮັດບ່ອນເຊົາເນາະລຸງ ເຮືອນກໍໄດ້ ນາກໍໄດ້ ມີສົງສານ ແລະ ເມດຕາທີ່ຊື້ດິນໃຫ້ ດີແລ້ວ. ໂດຍ. ຊື້ດິນມາເປັນ ມີສິດເປັນຂອງຕົວເອງ. ທີ່ຈິງວ່າ ຂ້ອຍໃຫ້ເຈົ້ານາ ວິດແລ້ວກະ ສົມມຸດວ່າເຮົາບໍ່ໄດ້ເຮັດເອກະສານໄວ້ນີ້ ຮອດເດືອນ 6 ເພິ່ນກໍເວົ້າໄປທາງໃໝ່ແລ້ວນາ ໃຫ້ດຽວນະ. ແມ່ນໆ ຈະຄິດເລີຍວ່າຊິໄດ້ດຳ. ເພິ່ນເວົ້າຢູ່ມື້ນັ້ນເນາະ. ແມ່ນ. ເພິ່ນເວົ້າວ່າເພິ່ນຊິດຳເອົາຢູ່. ເຫັນເພິ່ນເວົ້າຢູ່. ບັດນີ້ເຮົາ ເພິ່ນໄດ້ໃບກຳມະສິດແລ້ວກະໄປເຮັດໃຫ້ເຂົາ ອ້າຍຫຼາ ຖ້າຫຼາໄປໄຖໃຫ້ ພາກັນໄປໄຖ. ແມ່ນ ພາກັນປ້ານຄັນປ້ານຫຍັງຂຶ້ນ ສົມມຸດວ່າເຮົາບໍ່ໄດ້ນັ້ນເນາະ. ແມ່ນ. ນັ້ນເຮັດ ມັນກໍທາງລົດມັນກໍບໍ່ໄດ້ເກະກະກັບໃຜ ມີແຕ່ ແມ່ນ ແລ່ນລົງໃນແມ່ນໂລດ. ໃຜຢູ່ມັນກໍບໍ່ໄດ້ນັ້ນເນາະ ໝໍ້ທາງຢູ່ເນາະ. ໝໍ້ທາງ ໝໍ້ທາງຢູ່. ແຕ່ສົມມຸດວ່າ ຕົກກ້າຢູ່ນາລຸງພຸ້ນ ແກ່ມາກໍຍັງເອົາກ້າເດືອພຸ້ນມາແກ່ມາກໍຍັງໄດ້ໄດ໋. ຕົກຢູ່ພຸ້ນແຫຼະ ຕົກຢູ່ບ່ອນດຽວແກ່ມາເລີຍ. ແມ່ນ ແກ່ມາກໍຍັງໄດ້ແລ້ວ ມັນງ່າຍໄດ໋ ທາງມັນໄປແກ່ໄປຫັ້ນກໍເຂົ້າໄປ ມັນບໍ່ໄດ້ຂວາມທົ່ງໄຮ່ທົ່ງນາຄົນເນາະ. ສົມມຸດວ່າເພິ່ນ ຜູ້ໃຫຍ່ບໍ່ໄດ້ດຸດ ເຮົາກໍສາມາດດຳໄດ້ເນາະ. ດຳໄດ້ ດຳໄດ້ ປານເອົາ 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 ແປງເອົາແຫຼະ ແປງເອົາ ໃນ ນາເຮົາກໍໄດ້ ໄດ້ຢູ່ ໄດ້ເກົ້າສອບ 10 ສອບ ພໍໄດ້ກິນເນາະ. ໂອ້ຍ ໄດ້ ເພື່ອຮອດ 20 ບໍ່ເປັນຫຍັງ. ແມ່ນ ມັນກໍຫຼາຍເຕີບ ປານເອົາ. ເອີ ເພິ່ນແປງໃຫ້ ໂອ້ ແຮງນັ້ນແຫຼະ ສາທຸແຫຼະ. ໂອ້ຍ ນີ້ແຫຼະພີ່ນ້ອງເອີຍເນາະ ມີຫຍັງກະນັ້ນ ຕື່ນຕອນເຊົ້າຕອນຫຍັງກະ ເຮົາກໍໄປເຮັດວຽກນຳໝູ່ ໝູ່ເຮັດ ໝູ່ນັ້ນ ເຮັດຫົວເຮືອນ ແມ່ນ ຊົງລະ ຊົມປູນໃຫ້ເພິ່ນ ຫົວເຮືອນ ເປັນຊ່າງນັ້ນ ອາໄສນ້ອຍທອງ ບັດລາວກໍຍັງເຈັບຢູ່. ແມ່ນ ຢູ່ດິນຢູ່ດອນນຳໝູ່ ວ່ານີ້ຍັງເຈັບ ເຈັບຫົວ. ໂດຍ ຄັນແນວຜາຍມັນຫຍິບບໍ່ທັນໄດ້ເຊົາເນາະ ອາກະຕັດ. ແລ້ວມີຫຍັງແບບ ຄິດຫຍັງແບບນັ້ນບໍ່ ຄືແບບ ຄືບໍ່ເຫັນສີໜ້າ ຄືບໍ່ເຫັນມ່ວນເຫັນຊື່ນ ນ້ອງຈ້ອຍ ນ້ອງຈ້ອຍ ຮະ? ມັນບໍ່ສະບາຍເນາະ. ບໍ່ ຄືແບບສີໜ້າຄືແບບເສົ້າໆ ບໍ່ ຄືບໍ່ອັນນະ ມີຫຍັງນຳໃຈບໍ່? ຮະ? ເອີ ມີຫຍັງກໍເວົ້າແຫຼະເນາະ ເນາະ ມີຫຍັງນຳໃຈກໍເວົ້າໃຫ້ບອກ ຊັ້ນຊິວ່າມີຫຍັງກໍໃຫ້ບອກກັນ ບອກກັນ ຖາມກັນ ປຶກສາກັນ. ແມ່ນແຫຼະ. ມີຫຍັງນ້ຳໃຈກໍໃຫ້ເວົ້າ ບໍ່ແມ່ນຊິນັ້ນແຫຼະ ເກັບໄວ້ຜູ້ດຽວປວດຫົວໄດ໋. ອັ່ງໄວ້ຊື່ເນາະ ອັ່ງໄວ້ຊື່. ມີຫຍັງກໍຕັ້ງໃຈໄດ້. ເອີ ຕັ້ງມຸກຕັ້ງໃຈໄດ້ ຄືອ້າຍກັບລຸງນີ້ກໍຊ່ອຍໄດ້ຊ່ຳນີ້ແຫຼະ ຊ່ອຍເບິ່ງ ຊ່ອຍແຍງ ຊ່ອຍນັ້ນນີ້ແຫຼະ ພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນກໍບໍ່ໄດ້ຂໍຫຍັງຫຼາຍ ຂໍແຄ່ວ່າໃຫ້ເຮົາເປັນຄົນດີ ບອກຫຍັງກໍໃຫ້ຟັງຄວາມ. ແຕ່ກຳລັງຟັງຄວາມເນາະ. ແມ່ນ. ຍັງເສຍແຕ່ຢາກນອນເດິກແລ້ວບັດນີ້ນະ. ມີແຕ່ຊິບອກໃຫ້ເພິ່ນນອນແຕ່ຫົວຄ່ຳແລ້ວ 9 ໂມງໃຫ້ນອນໂລດບັດນີ້ເນາະ. ແມ່ນໆ ໄມ່ເກີນ 3 ທຸ່ມນະ ຕ້ອງຄ່ຳຕ້ອງຄືນນະ. ຕື່ນມາເຮົາກໍຈະໄດ້ເຮັດວຽກເຮັດງານແບບມັນບໍ່ແມ່ນວ່າເຮົາຢາກອັນນັ້ນ. ເພິ່ນກະຕາມທີ່ເພິ່ນເວົ້າກັບບ່າວວຽງນະ ເພິ່ນວ່າບັດເພິ່ນມາ ຄືວ່າເດືອນໆຕໍ່ໆໄປນີ້ ເພິ່ນຍັງຊິມີເງິນໃຫ້ທາງລຸງແກ້ວຢູ່ ໃຫ້ທາງນ້ອງຈ້ອຍຢູ່ແຕ່ລະເດືອນ ແຕ່ລະເດືອນໄປນະ ແຕ່ວ່າເຮົາກໍບໍ່ຮູ້ວ່າເພິ່ນຊິໃຫ້ເທົ່າໃດ. ແມ່ນ. ແບບວ່າຊ່ອຍຊື້ກັບເຂົ້າກັບນ້ຳນີ້ແຫຼະ ຊ່ອຍຊື້ຢູ່ຊື້ກິນນີ້ແຫຼະ. ເນາະ. ແມ່ນ ເພາະວ່າເພິ່ນ ຕອນນີ້ເພິ່ນກໍບໍ່ໄດ້ຢູ່ໃນປະເທດໄທ ເພິ່ນກໍໄປເລື້ອຍໆ ເພິ່ນວ່າ ແລະເພິ່ນບໍ່ໄດ້ຢາກອອກຊື່ອອກສຽງໃນການຊ່ວຍເຫຼືອ ມີແຕ່ບອກວ່າຜູ້ໃຫຍ່ໃຈດີທາງຝັ່ງໄທຊື່. ໂດຍ. ແມ່ນ ກໍເຮົາບໍ່ໄດ້ຄິດຫຍັງຫຼາຍ ກໍແລ້ວແຕ່ເພິ່ນເນາະ ເພິ່ນຊ່ວຍມານີ້ ເຮົາກໍຖືວ່າໄດ້ບຸນ ເພິ່ນກໍໄດ້ບຸນ ເຮົາກໍຖືວ່າໄດ້ຮັບບຸນຈາກເພິ່ນເຕັມໆແຫຼະ ພີ່ນ້ອງເອີຍ. ໂດຍ. ຖືວ່າດີເດ້ ເພິ່ນອັນນີ້ນີ້ ບາງຄົນກໍເພິ່ນຊ່ວຍໄປແລ້ວກໍງຽບໄປເລີຍກໍມີ ໂດຍ. ມີຫຼາຍ ເພິ່ນກໍຊ່ວຍເບິ່ງຊ່ວຍແຍງຊ່ຳນີ້ແຫຼະ ຖືວ່ານັ້ນແຫຼະ. ບັດນີ້ເຮົາກໍ ໂອ້ ໄປຕາມໄຮ່ຕາມນານ້ອງຈ້ອຍຫຼາຍເທື່ອຫຼາຍທີແລ້ວ ຄິດວ່າຢ້ານບໍ່ໄດ້ພຸ້ນແຫຼະເນາະລູກ. ຄືທີແລກໄປຖາມ ຊວນປະທານທີ່ໄປຄິດວ່າ ຄິດຢ້ານລາວຮ້າຍຂ້ອຍຜູ້ນັ້ນ. ເຈົ້າຫຍັງຄືວ່າຈີ້ ບຸນບັງ ກໍວ່າຈີ້ວ່າ. ແມ່ນ ວ່າຄຳວ່າໃນລາຄາ 60,000 ນັ້ນ ຄື 60,000 ຫຼືວ່າ 50,000 ແມ່ນຫຍັງນີ້ ຄືວ່າບໍ່ໄດ້ເອົາ. ໂດຍ. ເຮົາກໍຄຸຍກັບທາງຜູ້ຫຼັກຜູ້ໃຫຍ່ເພິ່ນຢູ່ ຄຳວ່າລາຄານັ້ນນະ ຄືວ່າ ມັນຈະສູງໜ້ອຍໜຶ່ງເນາະ. ສູງແລ້ວວ່າ ຄຳວ່ານັ້ນກໍມີແຕ່ວ່າຢ່າແລ້ວວ່າ ມີແຕ່ວ່ານ້ອງຈ້ອຍຫາເງິນຫາຄຳໄດ້ແລ້ວ ຈັ່ງຫາຊື້ເອົາບ່ອນໃໝ່. ໂດຍ. ຄືວ່າມື້ນີ້ແຫຼະ ລາວລົດລົງໃຫ້ຊ່ຳນີ້ແຫຼະ ເຮົາຊິໄປຊື້ຢູ່ບ່ອນອື່ນກໍບໍ່ໄດ້. ໂດຍ. ໃນລາຄານີ້ຫັ້ນນະ ກໍເລີຍເອົາໄວ້ ເພາະວ່າດິນນີ້ມັນເຮັດບໍ່ເບິດຈັກເທື່ອ ຂໍແຄ່ວ່າເຮົາລຸ. ໂດຍ. ແມ່ນ. ມັນບໍ່ເບິດຈັກເທື່ອດອກ ຄັນເຮົາລຸເຮັດກະ ມັນກະອອກຜົນ. ເອີ ມີແຕ່ໃຫ້ນ້ອງຈ້ອຍແຫຼະ ຕັ້ງອົກຕັ້ງໃຈເນາະ. ແມ່ນ. ແລະຮັກສາໄວ້ສິ່ງທີ່ເພິ່ນ ຊັບສົມບັດທີ່ລ້ຳຄ່າ ເພິ່ນບໍ່ໃຫ້ຄ້ຳໃຫ້ຂາຍ. ແມ່ນ. ໃຫ້ໄວ້ໃຫ້ຢູ່ໃຫ້ກິນຕະຫຼອດ. ເນາະ. ຕະຫຼອດຈົນຈົບຊີວິດພຸ້ນແຫຼະ ເພາະວ່າມັນ ດິນຕອນໜຶ່ງມັນຕ້ອງຈົບຊີວິດຄົນ. ແມ່ນເນາະ. ແມ່ນ. ຊົ່ວລູກຊົ່ວຫຼານໄປເລື້ອຍໆ ສືບຕໍ່. ຄົນເຮົາມັນບໍ່ໄດ້ຢຸດແຕ່ຊ່ຳນີ້ໃດ ຈັກໜ້ອຍວ່າມີລູກມີຫຍັງໄປອີກ ໂດຍ ສົມມຸດວ່າຄືຕອນນີ້ ນ້ອງຈ້ອຍຍັງຊິບໍ່ຈັກຄິດປານໃດ ບັດໄດ້ລູກຜູ້ຈັ່ງຊິຈັກ ບັດໄດ້ລູກນີ້ຮູ້ແລ້ວບັດນີ້ ລູກແອ່ວລູກຫຍັງ ພໍ່ແມ່ລາງເທື່ອຢ້ານລູກບໍ່ໄດ້ກິນ ອົດແລ້ວພໍ່ແມ່ ເອົາເຂົ້າປາກແລ້ວກໍຍັງຄາຍ ລາງເທື່ອ. ຄືຕອນສະໄໝລຸງເປັນບ່າວ ດິນແຖວນີ້ ໂອ້ຍ ປະຫວ່າງຫຼາຍ ຊື້ກໍບໍ່ໄດ້ແພງ ແຕ່ວ່າບໍ່ຄິດຢາກໄດ້ ແບບດຽວກັບນ້ອງຈ້ອຍຄູ່ມື້ນີ້ແຫຼະ. ແມ່ນ. ແຕ່ຄູ່ມື້ນີ້ ໂອ້ຍ ຕອນລະແສນຍັງຄິດຢາກຊື້ແຫຼະຫັ້ນນະ. ແມ່ນ. ແບບຊີ້ແຫຼະ. ຄືເຮົາຖາມນີ້ແຫຼະ ຄືເຮົາຖາມແບບວ່າ ເປັນອັນໃດຢາກໄດ້ຢູ່ບໍ່ ຈັ່ງວ່າ ແລ້ວແຕ່ ຖ້າເຮົາບໍ່ຊື້ໃຫ້ນີ້ກໍບໍ່ໄດ້ເດ້ນີ້. ແມ່ນ. ຖ້າເຮົາບໍ່ຊື້ ຫຼືວ່າລຸງບໍ່ພາແລ່ນພາຫຍັງນີ້ກໍບໍ່ໄດ້ນີ້ ຂອງແນວ ຍັງບໍ່ຈັກຄິດວ່າຢາກໄດ້ຫຍັງເປັນ ບໍ່ທັນຮູ້ ຊ່ຳນີ້ຖືວ່າບໍ່ຮູ້ຫຍັງດອກ. ແມ່ນໆ. ແຕ່ມີແຕ່ໄດ້ເງິນແລ້ວຊື້ກິນ. ແມ່ນ. ແຫຼະ ມີແຕ່ວ່າຢາກໃຫ້ຮູ້ຈັກຄິດນຳມື້ເຮົາຊິໃຫຍ່ແຫຼະ ຕໍ່ໄປກໍສົມມຸດວ່າເຮົາເປັນສ້າງຄອບສ້າງຄົວແລ້ວກໍໃຫ້ຮູ້ຈັກແຫຼະເນາະ ອີ່ຫຍັງກໍບໍ່ແມ່ນວ່າເຮົາຊິຢຸດຕໍ່ຊ່ຳນີ້ ຊີວິດເຮົາ ໄດ້ເຮືອນໄດ້ຊານນອນແຫຼະ ຢ່າບໍ່ຄິດຫຍັງ ມັນບໍ່ແມ່ນ ເຮົາຕ້ອງໄປເລື້ອຍໆ. ຖ້າຄົນດຸຄົນຂະຫຍັນ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ໝູ່ນີ້ມັນບໍ່ໄດ້ອັນນັ້ນ ວ່າໄດ້ເຮືອນໄດ້ຊານ ມີແຕ່ຢາກນອນຢູ່ແຕ່ໃນຫ້ອງ ວຽກງານກໍບໍ່ໄປຊ່ອຍໝູ່ນີ້ກໍບໍ່ເອົາໄດ້ ແບບ ຜູ້ໃຫຍ່ເພິ່ນກໍບໍ່ມັກ ຄືວ່າທາງແມ່ຜູ້ເພິ່ນ ເອື້ອຍຜູ້ເພິ່ນເຮັດເຮືອນໃຫ້ເຈົ້ານີ້ ເພິ່ນກໍບໍ່ມັກຄືກັນ ຄຳວ່າບໍ່ເຮັດວຽກຊ່ອຍໝູ່ ເພິ່ນກໍໃຫ້ບ່າວວຽງບອກເພິ່ນເລີຍ ຄືວ່າຄຳເພິ່ນຢ່າກໍຄືວ່າຢ່າ ເພິ່ນວ່າ ຊ່ວງໃດນັ້ນ ຖ້າມື້ໃດມື້ໜຶ່ງ ຖ້າວ່າເພິ່ນຊິຢ່າຊ່ວຍ ເພິ່ນກໍໃຫ້ ເພິ່ນບອກບ່າວວຽງ ບ່າວວຽງກໍມາບອກທາງນ້ອງຈ້ອຍ ບອກທາງລຸງແກ້ວ ແລ້ວກໍບອກ FC ແຈ້ງໃຫ້ FC ຮູ້ ຄຳວ່າເພິ່ນຢ່າຊ່ວຍ ເພິ່ນເວົ້າມາແບບນີ້ ທາງຜູ້ໃຫຍ່ບໍ່ຕ້ອງອັນນັ້ນ ໃນມື້ໃດມື້ໜຶ່ງທີ່ວ່າເຮົາເຂົ້າມາເລື້ອຍໆ ເລື້ອຍໆນີ້ ຄຳວ່າເພິ່ນຍັງບໍ່ເວົ້າ ຫຼືວ່າເຮົາຍັງບໍ່ເວົ້າວ່າຢ່າຊ່ອຍເດີ ນ້ອງຈ້ອຍລາວໄດ້ເຮືອນໄດ້ຫຍັງແລ້ວນີ້ ກໍຄືວ່າເພິ່ນຍັງຊິຊ່ວຍຢູ່ ແຕ່ຊິເປັນເງິນເປັນຄຳເປັນເຂົ້າເປັນນ້ຳອີ່ຫຍັງນີ້ກໍເຮົາກໍບໍ່ຮູ້ເນາະ. ໂດຍ. ມີແຕ່ວ່າເບິ່ງໄປເລື້ອຍໆ ເວົ້າບໍ່ໄດ້ໄດ໋ ຄຳເຮົາເຮັດດີເຮັດຫຍັງຂະຫຍັນມາຫຍັງ ມັນກະເວົ້າບໍ່ໄດ້ໄດ໋ ເອົາລູກເອົາເມຍເພິ່ນແຕ່ງໃຫ້ກໍມີ ເຮົາກໍຍັງບໍ່ຈັກ ບັດເຮົາໃຫຍ່ ແຕ່ວ່າຕ້ອງອາຍຸຫຼາຍກວ່ານີ້ກ່ອນ ເອົາລູກເອົາເມຍ ຍັງນ້ອຍຫຼາຍກໍຊ່ວຍເຫຼືອຕົວເອງບໍ່ໄດ້ ບໍ່ເຫັນບໍ່ ມັກຖ້າລໍຂໍເງິນແມ່ຢູ່ ໃຫ້ແມ່ຂາຍນາ ບໍ່ໄດ້ ແມ່ນ ແມ່ນໆ ຕ້ອງອັນນັ້ນ ໃຫ້ກະວ່າ ກູນີ້ເອົາລູກເອົາເມຍແລ້ວນີ້ ຊິບໍ່ຂໍ ຊິບໍ່ໃຫ້ລູກເມຍນີ້ສໍ້ຫຍັງກັບນັ້ນແຫຼະ ກໍຄືວ່າເຮົາສາມາດລ້ຽງລູກລ້ຽງເມຍເຮົາໄດ້ນີ້ ຄືວ່າຈັ່ງເອົາ ດຸບໍ່ ຈັ່ງຊັ້ນຈັ່ງຊີ້ ໄປເຮັດວຽກນຳໝູ່ໄດ້ບໍ່ ໄດ້ເງິນໄດ້ຫຍັງມາໃຫ້ລູກໃຫ້ເມຍໃຊ້ ມັນຊິເປັນຄຳວ່າເປັນຄອບຄົວເດ້ ມັນຕ້ອງຫາເງິນລ້ຽງໄດ້ເດ້ເນາະລຸງເນາະ. ໂດຍ. ຕ້ອງຫາເງິນລ້ຽງຄົນທີ່ເຮົາຈະເອົາມາຢູ່ນຳໄດ້ແລ້ວ ຈັ່ງເອົາເມຍ. ເພິ່ນມາເອົາຫຍັງ? ບໍ່. ພີ່ນ້ອງເອີຍເນາະ ກະຊິປະມານນີ້ແຫຼະ ດຽວຊິເຂົ້າໄປຈອບເບິ່ງທາງເຂົາຜູ້ຊ່ວຍກ່ອນ ເພາະວ່າຍັງບໍ່ໄດ້ເຂົ້າໄປເບິ່ງທາງພຸ້ນເບິດມື້ ຍັງແລ່ນວຽກໂຕນີ້ຢູ່. ຈັ່ງໃດກໍມີແຕ່ວ່າໃຫ້ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ. ຈັ່ງໃດກໍຂໍຂອບຄຸນທາງແມ່ເດີ ທີ່ຊ່ວຍລູກມາຕະຫຼອດ ກໍຂໍໃຫ້ແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ແມ່ໃຫ້ລູກມາຊ່ຳນີ້ກໍກາບຫາແມ່ຮ້ອຍພັນເທົ່າ ສາທຸ. ສາທຸ. ໂອເຄເນາະ ບັດນີ້ເນາະ ມີແຕ່ວ່າອັນນັ້ນພີ່ນ້ອງ ຈັ່ງໃດກໍປະມານນີ້ ຄລິບນີ້ປະມານນີ້ກ່ອນ. ບ່າວຊົງບໍ່ນະ? ບ່າວຊົງ ມາ ເອົາຄ່າບັດເຕີມເງິນກ່ອນນະ ຊິເອົາໃຫ້ເຈົ້າ. ບ່າວຊົງຄ່າບັດເຕີມເງິນກ່ອນພີ່ນ້ອງ. ເຂົາສົ່ງຫຍັງ? ໂອ້ ມາເອົາສາຍສົ່ງອີກ ມາສາຍໄປອີກ ຍັງບໍ່ບົກຢູ່. ອໍ ໂອ້ ຝົນ ໃຫ້ 200,000. ໂດຍ ຂອບໃຈ. ໂດຍ ພໍໄດ້ເຕີມເງິນ ພີ່ນ້ອງເນາະ ຈັກໜ້ອຍຈັ່ງໄປຫາເຮັດວຽກເຮັດງານກັນ. ປະມານນີ້ເດີ ບັດນີ້ເດີ. ໂດຍ ດຽວຊິໄປອັບເດດເບິ່ງຊຸມເຈົ້າເຮັດວຽກພຸ້ນແຫຼະ. ສະບາຍດີ. ໂດຍ ສະບາຍດີ. ນ້ອງ ມາຍັງ? ພີ່ນ້ອງເອີຍເນາະ ຄລິບນີ້ກໍຊິລ່ຳລາພໍ່ແມ່ພີ່ນ້ອງໄປ ຄິດວ່າຝົນຊິຕົກເນາະ ຕຶ້ມໆມາຄາວດຽວ ແລ້ວອັນນັ້ນ ໂອເຄພີ່ນ້ອງ ຄລິບນີ້ກໍລ່ຳລາພໍ່ແມ່ພີ່ນ້ອງໄປແລ້ວ ຜິດພາດການໃດກໍຕ້ອງກາບຂໍໂທດຂໍອະໄພຫຼາຍ ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.